ສະບາຍດີ, ຂ້າພະເຈົ້າ ເຂົ້າສານ ສຸກສະຫວັນ, ຕຳແໜ່ງຜູ້ບໍລິຫານລະດັບສູງສຸດຂອງບໍລິສັດຄັງເຊັນເຄນໂກ. ເລີ່ມແລກໆ ຂ້າພະເຈົ້າກໍເປັນພະນັກງານເນາະ, ເວົ້າງ່າຍເປັນອາຈານສອນ. ມີໂອກາດໄປຮຽນຕໍ່ຢູ່ທີ່ມະຫາວິທະຍາໄລແຫ່ງຊາດ. ໃນຂະນະດຽວກັນນັ້ນກໍໄດ້ມີໂອກາດໄດ້ຮູ້ຈັກກັບທຸລະກິດເຄືອຂ່າຍຄັງເຊັນເຄນໂກ ໂດຍການແນະນຳແບບບໍ່ໄດ້ຕັ້ງໃຈຂອງນ້ອງຊາຍທີ່ຮຽນສະຖາບັນດຽວກັນ. ແຕ່ຂ້າພະເຈົ້າເອງກໍເປັນຜູ້ໜຶ່ງເນາະ ຮູ້ສຶກວ່າມັນບໍ່ແມ່ນທຸລະກິດທີ່ເຮົາຢາກຈະເຮັດ. ເພາະຄວາມຝັນຂ້າພະເຈົ້າກໍຄືຢາກເປັນນັກພິຊິດສິນເນາະ ທີ່ມີຊື່ສຽງ. ແຕ່ດ້ວຍຄວາມພະຍາຍາມນ້ອງຊາຍເນາະ ຊັກຊວນແລະຊັກຊວນອີກ ຈົນເກີດໃຈອ່ອນຂຶ້ນ. ພໍໃຈອ່ອນຂຶ້ນມາກໍເລີຍໄປຟັງບາດສຸດທ້າຍ. ພໍໄປຟັງຄັ້ງນີ້ກໍເລີຍໄດ້ເຈີນັກຊ່ຽວຊານເວົ້າເລື່ອງສະໝຸນໄພ ມັນຕົງກັບສຸຂະພາບທີ່ຂ້າພະເຈົ້າເປັນຢູ່. ຂ້າພະເຈົ້າກໍເລີຍວ່າ ລອງຕັດສິນໃຈລອງເບິ່ງ. ພໍໃຊ້ຜະລິດຕະພັນໄປຊ່ວງໜຶ່ງເນາະ ເກີດຂໍ້ຄິດວ່າ ຖ້າສິນຄ້າເຮັດໃຫ້ເຮົາດີຂຶ້ນ, ລາຍໄດ້ທີ່ເຂົາບອກວ່າໄດ້ລົດໄດ້ບ້ານ ລາຍໄດ້ເປັນແສນ ຊີວິດສະບາຍ ມັນໜ້າຈະເປັນໄປໄດ້. ໃຊ້ເວລາທັງໝົດ ຂ້າພະເຈົ້າໃຊ້ເວລາຢູ່ 2 ປີ 6 ເດືອນ ພິຊິດຕຳແໜ່ງຄລັສຕາໄດເຣັກເຕີຄົນແລກຂອງຄັງເຊັນເຄນໂກປະເທດລາວເນາະ. ສ່ວນຜົນສຳເລັດທີ່ຍິ່ງໃຫຍ່ ຂ້າພະເຈົ້າຄິດວ່າມັນເກີນທີ່ຊີວິດຂ້າພະເຈົ້າຈະຄິດ. ປັດຈຸບັນນະ ມັນເກີນມາດຕະຖານເນາະ, ເກີນສິ່ງທີ່ຂ້າພະເຈົ້າໄດ້ກຳໄລມາລະ. ຈະປະສົບຜົນສຳເລັດມັນຕ້ອງມີອຸປະສັກ, ແຕ່ຂ້າພະເຈົ້າເອງເນາະ ທຳລາຍອຸປະສັກດ້ວຍການດຳເນີນຄຳກອນເນາະ, ດັ່ງທີ່ວ່າ ພຽງໃຈຄິດດັ່ງທີ່ຝັນ, ກັ້ນໃຈໃຫ້ຜ່ານ, ແຮງສັດທາກໍ່ໃຫ້ເກີດກາຍເປັນຜົນ, ພຽງໃຈຄິດເປັນຜູ້ໃຫ້ໃສ່ໃຈຄົນ, ຈະຫຼຸດພົ້ນຄວາມທຸກຈົນໃນຊາດນີ້. ນີ້ແຫຼະຄົນດີນັກໜາທີ່ໄດ້ເກີດ, ທີ່ປະເສີດເກີດເປັນຄົນ, ຄົນໃຫ້ເປັນຄາວ, ຄົນທີ່ກ້າວເຝົ້າໄຂວ່ສູ່ ມຸ່ງສູ່ດາວ, ເມື່ອເປັນຄາວຈຶ່ງໄດ້ຮູ້ຊີວິດຈິງທີ່ຄັງເຊັນ ແລະ ພົບກັນຢູ່ທີ່ຄວາມສຳເລັດ. ຂໍຂອບໃຈ.